ຕຳແຈ່ວ ຕຳແຈ່ວແລ້ວຊິກິນຊຸມເນາະ ຕົວກັບຊອດເນາະ ຈະເອົາເນາະນະ ອອກເອົາ ຕຳເຂົ້າຂົ້ວນີ້ ຫອມຊູນະ ກາຊັບເຕີ ຈະຫອມຊູນະ ໂຕນີ້ກາຊັບເຕີນະ. ດຽວນີ້ເຮົາຊິມາປຸ້ມເນາະ ໃສ່ຕົວນີ້ນ້ຳປາ ນ້ຳປາໝຶກເນາະ ປາໝຶກ ໃສ່ນ້ຳປາລົງໄປ. ໃສ່ນ້ຳປາ ມັນມາໃສ່ໝາກເຜັດນີ້ ໝາກເຜັດ ເຜັດລົງໄປ ໝາກເຜັດກໍໃສ່ຫຼາຍເນາະ ບາດນີ້ມາໃສ່ເຂົ້າຂົ້ວນີ້ ເຂົ້າຂົ້ວ ຫອມຊູ ລະຕອນນັ້ນນະ ຫອມຊູມົວ ຕ້ອງຫອມຊູ ຕ້ອງນ້ຳປາ ຕ້ອງກຸຊໍ ໂອ້ຍ ກາຊັບເຕີ ຊິກາຕອນເສຍເດີ ຈະເອົາມາຢອກ ຂໍກາມາຢອກວ່າຈະເອົາຫອມຊູນະ ໃສ່ດຽວໃສ່ກາຈ້ະ ກາຕິ ໂອ້ ເປັນຕາແຊບອີ່ຫຼີ ດຽວເຮົາຊິຊີມໃຫ້ເບິ່ງວ່າຈະ ໂອ້ ເປັນຕາແຊບ. ໂອ້ ແຊບແທ້ ພໍດີ ໂຕນີ້ມັນໂຕສົດ ສົດໆ ຍັງບໍ່ທັນໄດ້ປຸງ. ແຊບຄືກັນ. ໂອ້ຍ ຮ້ອນຫຼາຍເນາະ ໂອ້ຍ ມາ ແຊບໆ. ແຊບດີ ກິນເຂົ້ານຳ ເຂົ້າໜຽວຈ້ຳເນາະ. ແຊບ ຍາມນີ້ພໍດີສຸກ. ບແຮງເນາະ. ໂຕນີ້ມັນໂຕສົດໆເລີຍນີ້. ແດງສົດເນາະນີ້. ແຊບໆ. ກິນບໍ່ເບິດດອກ ຫຼາຍໂພດ. ກິນຜູ້ດຽວ ຜູ້ດຽວບໍ່ເບິດນະ ຫຼາຍໂພດ ຈານໃຫຍ່ພຸ້ນນະ. ໂອ້ ເຫື່ອອອກເນາະ ທັງເຜັດທັງຮ້ອນເນາະ. ເອົາໂຕສົດໆນີ້ ໂຕນີ້ຈະມີໂປຣຕີນຫຼາຍ ທັງສົ້ມທັງແຊບເນາະ ທັງຫວານເນາະ. ເບິ່ງນີ້ຊິກິນບໍ່ໝົດເລີຍເນາະ ຫຼາຍໂພດ ເຜັດເລີຍ. ສົ້ມເດ້. ແຊບດີ. ຍັງຫຼາຍເຕີບ. ກິນບໍ່ໝົດເນາະ ກິນຜູ້ດຽວແລ້ວຫຼາຍໂພດ ຈານໃຫຍ່ພຸ້ນນະ ກິນບໍ່ໝົດ. ໂອ້ຍ ເທື່ອໜ້າກ່ອນເນາະ ເທື່ອໜ້າຈຶ່ງມາກິນນະ. ເດົາເທົ່າເນາະ ຊິຕາເອີຍ ສົມມຸດຢູ່ເດີ. ລອງມາແລ້ວກໍໃກ້ຊິ ນ້ຳມັນຂອງ ໃກ້ຊິເຂົ້າເນາະ ໃກ້ຊິເຂົ້າ. ແລ້ວກໍນອນລີເນາະ ນອກຈາກນີ້ຊິຕໍ່ແລ້ວຊິເນາະ ດຽວນີ້ໃກ້ຊິເຂົ້າເທື່ອ. ໂອ້ ຊິແກະເບິ່ງ. ຕາແຊບອີ່ຫຼີນີ້ນະ. ທັງສົ້ມທັງຫວານເນາະ ແຊບຫຼາຍນີ້. ແຊບເດ້ນີ້. ມື້ນີ້ໄປອັນ ແດດຮ້ອນເນາະ ມື້ນີ້ໄປສວນມາ ໄປຂ້າຫຍ້າມາ ແລ້ວພໍດີໄປເຫັນໝາກຕົວນີ້ເນາະ ບໍ່ເອີ້ນວ່າເຂົາເຈົ້າເອີ້ນວ່າຫຍັງເນາະ ພາສາລາວ ຫຼື ພາສາໄທນີ້ເຂົາເອີ້ນໝາກຫຍັງເນາະ ຜູ້ໃດຮູ້ກໍຊ່ວຍບອກແດ່ເນາະ. ຂ້າຫຍ້າມາແລ້ວ ພໍດີອັນ ຮ້ອນແຮງແລ້ວ ເຫັນໝາກຕົວນີ້ແລ້ວຢາກກິນ ຂຶ້ນໄປເອົາ ເອົາໄມ້ໄປເອົາ ມາສົມໃສ່ໝາກເຜັດ ເຂົ້າຂົ້ວ ໃສ່ອັນນ້ຳປາ ນ້ຳປາໝຶກເນາະ ໃສ່ໄປແລ້ວພໍດີແຊບນີ້. ກິນສົດໆນີ້ ຈັ່ງຊີ້ມັນກໍແຊບແລ້ວເນາະ ໝາກນີ້ເນາະ ເພາະວ່າອັນ ຊ່ວງນີ້ມັນສຸກແລ້ວເນາະ ສຸກດີແລ້ວນີ້. ແຊບຫຼາຍນີ້ ມີຫວານມີສົ້ມເນາະ ໝາກຕົວນີ້ເນາະ ຄັນວ່າມັນສຸກດີຈັ່ງຊີ້ແລ້ວເນາະ ມີຫວານມີສົ້ມ. ໝົດເລີຍນີ້ ເຫຼືອແຕ່ສອງໜ່ວຍ ບໍ່ເປັນກິນຫຍັງເລີຍ. ເອົາ ສະບາຍດີ ໂຊກດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ເທື່ອໜ້າຄັນວ່າມີເວລາລະຊິມາທຳຄລິບໃຫ້ໝູ່ເພິ່ນໄດ້ຊົມໄດ້ເບິ່ງນຳກັນເນາະ. ໂອ້ ເຈົ້າເດີ ເຈົ້າ ເພິ່ນຢູ່ຊະເດີ ວ່ານັ້ນຈຸເຈົ້າກູ ລະຊອດໂທເກີນເກົ່າເນາະເທື່ອ ແຕ່ເຂົາເນາະ ຢູ່ເລ່ນເດົາໂຫເນາະ ຊິຕາເນາະ ເອົາເນາະ ເດົາໂຫເນາະ ຊິຕາ ໂຫເນາະ ເຈເຈໂດ ຊິບໍ່ແມ່ນຫຍັງລະເນາະ ເນາະ ເຂົາບໍ່ເນາະ ນີ້ຈີຫຍັງ ລູກສາວເລີຍນະ ລູກສາວ. ໝາກເຜັດຫຼາຍແລ້ວ ບໍ່ຢາກກິນນະ. ອ້າວ ໂຊກດີພໍ່ແມ່ພີ່ນ້ອງສູ່ຄົນ ເໝິດສູ່ຜູ້ສູ່ຄົນເນາະ. ຖ້າມີເວລາຈຶ່ງມາທຳຄລິບໃຫ້ຜູ້ອື່ນໄດ້ເບິ່ງເດີ. ເອົາ ໂຊກດີ.